ມາຕິດຕາມເບິ່ງທາງນ້ອງລິນດາ ກັນຍາຕໍ່ພີ່ນ້ອງເອີຍ. ນ້ອງໆເພິ່ນກໍເຮັດຮົ້ວເຮັດສວນຄືເກົ່າຫັ້ນແຫຼະພີ່ນ້ອງເນາະ. ໂອ້ ໂທ້ ມື້ນີ້ກໍແປກຫູແປກຕາດີເດ້ພີ່ນ້ອງ ເຫັນສັງກະສີມາເນາະ ແລ້ວກໍເຫັນທາງອັນນີ້ ຝາແຖບເນາະ. ໂອ້ ຝາແຖບໄປຫຍັງກໍມາເລີຍ. ອັນນີ້ບໍ່ຮູ້ວ່າໃຜຊື້ໃຫ້ເນາະ ທາງເພິ່ນ ສັງກະສີ ດຽວຊິສອບຖາມເພິ່ນກ່ອນ. ສະບາຍດີເດີ ສະບາຍດີ ສະບາຍດີທັງລຸງທັງປ້າເນາະ. ປ້າ ພີ່ນ້ອງເອີຍ ສາກດ້ານຫຼັງ ທ້ອງຟ້າແຈ່ມໃສດີພີ່ນ້ອງເອີຍ ອາກາດເນາະ ຍັງຄົງເປັນທຳມະຊາດຢູ່. ສະບາຍດີ ສະບາຍດີເດີລຸງເດີ. ສະບາຍດີ. ອີຫຍັງ ຂຽດ. ໂດຍ ໂອ້ ຊິເຮັດຫຍັງອັນນີ້ ຊິ ປີ້ງ ຊິປີ້ງຂຽດກິນເນາະນີ້. ໂດຍ ອໍ ກະເຫັນວ່າມີສັງກະສີມາເນາະ. ໂດຍ ສັງກະສີມາຄືທາງໃດນີ້ ເພິ່ນເອົາມາໃຫ້ນີ້ ທາງບ່າວແສນ ບ່າວຈິດມາວານນີ້ບໍ່? ໂດຍ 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 ຊິມຸງຫຼັງຄານີ້ເນາະ. ໂດຍ ແຕ່ວ່າມັນຊິມຸງໄດ້ບໍ່ແຫຼະ ອັນນັ້ນມັນດອກເບິດແຫຼະ. ມຸງບໍ່ໄດ້ ເພິ່ນເບິ່ງຕົວຈິງແລ້ວເພິ່ນວ່າມຸງບໍ່ໄດ້. ມັນດອກເນາະ. ໂດຍ ມັນກໍຕ້ອງປ່ຽນໄມ້ ອັນ ເຂົາເອີ້ນວ່າໄມ້ຄາງມັນໃໝ່ເນາະ. ໂດຍ ເອີຍ ອັນນັ້ນ ໄມ້ສີຍົວ ສີຍົວ ສີຍົວມັນໃໝ່ແລ້ວ ຂ່າວກໍຫັກເບິດເລີຍເນາະພີ່ນ້ອງນີ້. ໂດຍ ມັນດອກ. ໂອ້ ສະແດງວ່າ ອັນນ່າ ສັງກະສີນີ້ຕ້ອງເກັບໄວ້ກ່ອນແລ້ວນີ້ພີ່ນ້ອງເອີຍ ມັນດອກກ່ອນນີ້ ນີ້ ດອກເປື່ອຍໄປເລີຍ ເຫັນບໍ່ນີ້ ພີ່ນ້ອງເອີຍ. ຕັດພາບມາຢູ່ທາງອັນ ນ້ອງລິນດາ ແລະ ນ້ອງກັນຍາ ແລະກະນ້ອງນ້ອຍເນາະ ພຸ້ນພາກັນເຮັດແຕ່ເຊົ້າເລີຍ ຕື່ນແຕ່ເຊົ້າໆເນາະ ດຸຂະໜາດເນາະ. ສະບາຍດີນ້ອງລິນດາ. ສະບາຍດີ ສະບາຍດີ. ໂອ້ ຍົກມືຂຶ້ນເບິດສູ່ຄູ່ສູ່ຄົນເລີຍບັດນີ້ເນາະ. ນີ້ພີ່ນ້ອງເອີຍ ອໍ ໂທ້ ບັດນີ້ຂຸດເປັນໜານເດີ ຊິຂຸດຊ່ອຍເດີ ຈັກໜ້ອຍເດີ ຊິຂຸດ ຂຸດກໍໜານທີ່ບໍ່ໄດ້. ຈົກເດ້ສາວ ຈົກມາເບິ່ງ ຈົກເດ້. ເອົາ ໂອເຄ ພີ່ນ້ອງເອີຍ ຕໍ່ຈາກຄລິບນ້ອງໄກ່ທອງເນາະ ພີ່ນ້ອງເນາະ ກາບສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ. ເອົາ ສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາເນາະ. ມື້ນີ້ກະພົບພໍ້ກັບບັນຍາກາດຍາມເຊົ້າໆເນາະ ຄືກະມາຕິດຕາມເບິ່ງທາງອັນນ້ອງລິນດາ ກັນຍາຕໍ່ ພີ່ນ້ອງເອີຍ. ນ້ອງໆເພິ່ນກະເຮັດຮົ້ວເຮັດສວນຄືເກົ່າຫັ້ນແຫຼະ ພີ່ນ້ອງເນາະ. ໂອ້ ໂທ້ ຄືວ່າມື້ນີ້ກະແປກຫູແປກຕາດີເດ້ ພີ່ນ້ອງ ເຫັນສັງກະສີມາເນາະ ແລ້ວກະເຫັນທາງອັນນີ້ ຝາແຖບເນາະ. ໂອ້ ຝາແຖບໄປຫຍັງກໍມາເລີຍ ອັນນີ້ບໍ່ຮູ້ວ່າໃຜຊື້ໃຫ້ເນາະ ທາງເພິ່ນ ສັງກະສີ ດຽວຊິສອບຖາມເພິ່ນກ່ອນ. ສະບາຍດີເດີ ສະບາຍດີ ສະບາຍດີທັງລຸງທັງປ້າເນາະ. ປ້າ ພີ່ນ້ອງເອີຍ ສາກດ້ານຫຼັງ ທ້ອງຟ້າແຈ່ມໃສດີ ພີ່ນ້ອງເອີຍ ອາກາດເນາະ ຍັງຄົງເປັນທຳມະຊາດຢູ່. ສະບາຍດີ ສະບາຍດີເດີລຸງເດີ. ສະບາຍດີ. ອີຫຍັງ ຂຽດ. ໂດຍ ໂອ້ ຊິເຮັດຫຍັງອັນນີ້ ຊິ ປີ້ງ ຊິປີ້ງຂຽດກິນເນາະນີ້. ໂດຍ ອໍ ກະເຫັນວ່າມີສັງກະສີມາເນາະ. ໂດຍ ສັງກະສີມາຄືທາງໃດນີ້ ເພິ່ນເອົາມາໃຫ້ນີ້ ທາງບ່າວແສນ ບ່າວຈິດມາວານນີ້ບໍ່? ໂດຍ ໂດຍ ໂດຍ. ແສນ ບ່າວຈິດ ເພິ່ນເອົາມາໃຫ້ ອັນ ໂດຍ ຊິມຸງຫຼັງຄານີ້ເນາະ. ໂດຍ ແຕ່ວ່າມັນຊິມຸງໄດ້ບໍ່ແຫຼະ ອັນນັ້ນມັນດອກເບິດແຫຼະ. ມຸງບໍ່ໄດ້ ເພິ່ນເບິ່ງຕົວຈິງແລ້ວເພິ່ນວ່າມຸງບໍ່ໄດ້. ມັນດອກເນາະ. ໂດຍ ມັນກໍຕ້ອງປ່ຽນໄມ້ ອັນ ເຂົາເອີ້ນວ່າໄມ້ຄາງມັນໃໝ່ເນາະ. ໂດຍ ເອີຍ ອັນນັ້ນ ໄມ້ສີຍົວ ສີຍົວ ສີຍົວມັນໃໝ່ແຫຼະ ຂ່າວກໍຫັກເບິດເລີຍເນາະ ພີ່ນ້ອງນີ້. ໂດຍ ມັນດອກ. ໂອ້ ສະແດງວ່າ ອັນນ່າ ສັງກະສີນີ້ຕ້ອງ ຕ້ອງເກັບໄວ້ກ່ອນແລ້ວນີ້ພີ່ນ້ອງເອີຍ ມັນດອກກ່ອນນີ້ ນີ້ ດອກເປື່ອຍໄປເລີຍ ເຫັນບໍ່ນີ້ ພີ່ນ້ອງ ຂຶ້ນໄປເຮັດບໍ່ໄດ້ດອກເພິ່ນວ່າ ມັນຫັກໄປແລ້ວນີ້ ຖ້າຂຶ້ນໄປຫັກ ຂຶ້ນໄປເຮັດກໍພໍດີ ເປືອງສັງກະສີຊື່ໆເນາະ. ໂດຍ. ຊິເຮັດໄດ້ຕໍ່ລະບັດນີ້ ຮະ? ຄິດວ່າ ຄິດຫາເພື່ອໄດ້ ບໍ່ມີເງິນມີຄຳນີ້ແຫຼະ. ກໍເກັບໄວ້ກ່ອນເນາະ. ໂດຍ ເກັບໄວ້ກ່ອນ. ລໍໃຫ້ມີເງິນມີຄຳກ່ອນເນາະ. ມີເງິນມີຄຳກ່ອນ. ໂດຍ ພີ່ນ້ອງເອີຍ. ເສຍດາຍສັງກະສີ. ເສຍດາຍສັງກະສີ. ໂດຍ. ເພິ່ນມາຝາກໃຫ້ແລ້ວ. ນີ້. ໄມ້ກໍຕໍ່ເອົາ. ໂດຍ. ມັນເບິ່ງ ໄມ້ນີ້ມັນຈັກໂຕວະພີ່ນ້ອງເອີຍ ໄລ່ເບິ່ງກ່ອນ. ອັນນີ້ຂ່າວມັນເດີ ໂຕນີ້ຫາຂ່າວ ໂດຍ ຂ່າວນີ້ໜ້າຈະ ໄມ້ນີ້ໜ້າຈະເປັນໄມ້ 6 ແມັດເນາະ ໄມ້ຂ່າວມັນນີ້ ໂດຍ ຂ້າງຂ່າວມັນນີ້ຂ້າງລະຫ້າໂຕເນາະ. ຫ້າໂຕ. ໜຶ່ງ ສອງ ສາມ ສີ່ ຫ້າ ໜຶ່ງ ສອງ ສາມ ສີ່ ຫ້າ ພໍດີເປັນ 10 ໂຕ. ໂດຍ. ແລ້ວກະ ຂ້າງນີ້ ຂ້າງກາງອີກ. ຊິຍົວ ຊິຍົວນີ້ກະ ໜຶ່ງ ສອງ ສາມ ຂ້າງລະສາມໂຕ ກໍພໍດີເປັນຫົກ. ໂດຍ. ກໍເທົ່ານີ້ແຫຼະເນາະ. ໂດຍ. ເທົ່ານີ້ກໍໄດ້ເລີຍແມ່ນບໍ່? ໄດ້. ມັນກໍບໍ່ ແລ້ວກະທີ່ວ່າໄມ້ອັນ ໄມ້ອັນນີ້ນະ ໄມ້ຂ່າວ ຂ່າວນີ້ໜ້າຈະເປັນຕົວລະແສນປາຍນີ້ແຫຼະ ຂ່າວເນາະ ມັນກໍບໍ່ແພງເດ້ 10 ໂຕກໍເປັນລ້ານໜຶ່ງ ລ້ານປາຍເນາະ. ໂດຍ. ຕົວລະແສນປາຍຂ່າວມັນນີ້ ແຕ່ວ່າຊິຍົວນີ້ມັນຊິແພງແດ່ ມັນເປັນໄມ້ໜ້າໃຫຍ່ ໜ້າ 13 ໜ້າ 14 ເນາະ ມັນກໍຊິແພງແດ່ ມັນກໍຊິຖືກໂຕລະ 200,000 ພຸ້ນ ໜຶ່ງ ສອງ ສອງ ສີ່ ຫົກ ແປດ 10 12 ລ້ານສອງ ທັງເບິດນີ້ກໍພໍດີປະມານ 2 ລ້ານເນາະ. ໂດຍ. ກໍໜ້າຈະໄດ້ເນາະ. ໂດຍ. ວັນນີ້ສັງກະສີກໍໄດ້ເລີຍ ໂອ້ ອົດເອົາກ່ອນເນາະ. ໂດຍ. ພີ່ນ້ອງເອີຍ ມັນກໍຊິຖືກຢູ່ໝ່ອງ 2 ລ້ານເນາະ ກໍຊິໄດ້ແຫຼະໂຄງຫຼັງຄາເນາະ. ໂດຍ. ບັດນີ້ຂ້າງລ່າງອີກ ຄືວ່າເພິ່ນຊື້ຝາແຖບຝາຫຍັງມາໃຫ້ພ້ອມອີກ. ໂດຍ. ຝາແຖບ ໂດຍ ໂດຍ ອົດເອົາກ່ອນເດີ. ໂດຍ ໂດຍ. ດີໃຈນຳ ໄດ້ສ່ຳນີ້ກໍດີໃຈເນາະ. ດີໃຈຫຼາຍໆ. ດີມົກດີໃຈຫຼາຍໆ. ເອົ້າ ໂດຍ ກໍຂໍຂອບບຸນຂອບຄຸນທາງອັນຜູ້ໃຫຍ່ທາງອັນ ເຄີຍມີ ຂອບຄຸນຂອບຄຸນຜູ້ໃຫຍ່ທາງອັນຊ່ອງບ່າວຈິດ ໜ້າຈະເປັນບ່າວຈິດບໍ່? ບ່າວຈິດ ບ່າວແສນ ພີ່ນ້ອງເອີຍ ເພິ່ນກໍມາຢ້ຽມມາຢາມເມື່ອວານນີ້ເນາະ. ໂດຍ. ເພິ່ນກໍໄດ້ອັນສັງກະສີມາໃຫ້. ໂດຍ. ເນາະ ຂອບບຸນຂອບຄຸນເພິ່ນ. ຂອບຂອບໃຈເພິ່ນ ຂໍທີ່ເພິ່ນມາຊ່ວຍເຫຼືອ ຂໍໃຫ້ເພິ່ນນີ້ຢູ່ດີມີແຮງ. ໂດຍ ແລະ ໂດຍ ວ່າທີ່ວ່າຕິດຕາມຂອງວ່າເປັນລູກເປັນຫຼານເນາະ ໃຫ້ຢູ່ດີມີແຮງ ຄວາມເຈັບເພິ່ນບໍ່ໃຫ້ໄດ້ ຄວາມໄຂ້ເພິ່ນບໍ່ໃຫ້ມີ. ໂດຍ. ແຕ່ນີ້ຕໍ່ໄປໃຫ້ເພິ່ນໄດ້ເຮັດຫຍັງກໍໃຫ້ໄດ້ກ້າວໜ້າປາດຖະໜາ ສາທຸ ແຕ່ສິ່ງໃດໃຫ້ໄດ້ສິ່ງນັ້ນ ໄດ້ວ່າແຕ່ລະມື້ນີ້ໃຫ້ຄວາມວ່າສາທຸ ສຸຂະພະລະໝັ້ນຍືນ ສາທຸ. ໂອ້ ອວຍພອນດີຂະໜາດເນາະ ທາງລຸງເນາະ. ເອົາ ຄືກັນເຊັ່ນກັນເດີ. ສາທຸ. ເອົາ ໃຫ້ລ່ຳໃຫ້ລວຍ ກະໃຫ້ມັນໃຫ້ໄດ້ຊະເນາະ. ກະເຮືອນກະພີ່ນ້ອງເອີຍ ກະເຫັນແຫຼະຄືສະພາບນີ້ເນາະ ທາງເຮືອນອັນປ້າລຸງຂອງນ້ອງລິນດາກັນຍາເພິ່ນເນາະ. ເຫັນເດັກໆເຂົາຍັງເຮັດສວນນັ້ນນະ. ໂດຍ. ໂດຍ ເຮັດສວນ. ໂອ້ ພີ່ນ້ອງເອີຍ ດຽວຊິໄປຕິດຕາມເບິ່ງເດັກໆກ່ອນເດີ. ໂດຍ. ພີ່ນ້ອງ ດຽວຊິໄປຕິດຕາມເບິ່ງເດັກໆກ່ອນ. ໂຫ ຍັງເຮັດສວນຄືເກົ່າຢູ່ພີ່ນ້ອງ. ນີ້ ໂອ້ ພໍດີອັນມື້ນີ້ກະໂຄງນ້ຳ ໂຄງຫຼັງຄານ້ຳບາດານກະຊິມາເນາະພີ່ນ້ອງເນາະ. ກະພໍດີວ່າລະກະຊິໄດ້ເຮັດໂຄງຫຼັງຄານ້ຳບາດານໃຫ້ເພິ່ນກ່ອນມື້ນີ້ເນາະ. ນີ້ ພີ່ນ້ອງເອີຍ ຕັດພາບມາຢູ່ທາງອັນນ້ອງລິນດາ ແລະ ນ້ອງກັນຍາ ແລະກະນ້ອງນ້ອຍເນາະ. ພຸ້ນພາກັນເຮັດແຕ່ເຊົ້າເລີຍ ຕື່ນແຕ່ເຊົ້າໆເນາະ. ດຸຂະໜາດເນາະ. ສະບາຍດີນ້ອງລິນດາ. ສະບາຍດີ. ສະບາຍດີ. ໂອ້ ຍົກມືຂຶ້ນເບິດສູ່ຄູ່ສູ່ຄົນເລີຍບັດນີ້ເນາະ. ນີ້ພີ່ນ້ອງເອີຍ ອໍ ໂທ້ ບັດນີ້ຂຸດເປັນໜານເດີ ຊິຂຸດຊ່ອຍເດີ ຈັກໜ່ອຍເດີ. ຊິຂຸດ ຂຸດກໍໜານທີ່ບໍ່ໄດ້. ຈົກເດ້ສາວ ຈົກມາເບິ່ງ. ຈົກເດ້. ຈົກເດ້ ນ້ອຍປາຈົກໄປ. ດຽວຊິເຮັດຊ່ອຍ ຊິຂຸດໜານໃຫ້ ຊິບອກຄ່າວໆກ່ອນເນາະ ພີ່ນ້ອງເອີຍ. ນີ້ ຂຸດໜານເຮັດຮົ້ວແລ້ວ ເຮົາຈັ່ງໄປຊື້ອັນນ່າພັນພືດເນາະ. ໂດຍ. ນີ້ພີ່ນ້ອງເອີຍ. ເບິ່ງເດັກໆເພິ່ນເຮັດກໍເປັນຕາມ່ວນຢູ່ດອກພີ່ນ້ອງ ເຊາະດິນອອກ. ເຊາະອອກໃຫ້ມັນເບິດນີ້ເດີ ຮອດແດນເລີຍເດີລູກ ຮອດແດນເຈົ້າຫາ ເຊາະແລ້ວກະ ອັນນ່າ ແລ້ວຊິຂຸດຄູໃຫ້ ຂຸດຄູ ຊິແປງຄູໃຫ້ ແລ້ວເຈົ້າກໍເຮັດນານມັນ ບາດນີ້ເຮັດນານຜັກຫັ້ນແຫຼະເດີ. ກວດອອກຕົວໃດທີ່ມັນເຊາະແລ້ວ ແລ້ວກໍ ອັນນີ້ອັນ ບໍ່ ຊຸມເຈົ້າມາແຕ່ບ້ານໃດຕົ້ນນີ້ຮະ? ມາຫຼິ້ນບໍ່ ຫຼືມາໃດ? ໂດຍ ມາຫຼິ້ນນຳເຂົາ ອັນ ນ້ອງກັນຍາບໍ່? ເປັນພີ່ນ້ອງເຂົານະ? ໂດຍ ເປັນພີ່ນ້ອງກັນແລ້ວມາຫຼິ້ນເນາະ? ໂດຍ ບໍ່ໄດ້ເຂົ້າໂຮງຮຽນບໍ່ລູກ? ຮະ? ບໍ່ມີເງິນ ບໍ່ໄດ້ເຂົ້າໂຮງຮຽນ ອອກແລ້ວບໍ່? ບໍ່ມີເງິນຊິເຂົ້າ ບໍ່ມີເງິນຊິເຂົ້າ. ໂດຍ ອໍ ກໍເລີຍບໍ່ໄດ້ໄປໂຮງຮຽນ. ໂດຍ ມື້ນີ້ວັນຫຍັງ? ມື້ນີ້ວັນເສົາເດ້ເນາະ. ວັນທິດ ວັນທິດຢຸດຮຽນພີ່ນ້ອງເອີຍ ວັນອາທິດ ກໍເລີຍບໍ່ໄດ້ເຂົ້າໂຮງຮຽນ. ຮຸບອອກ ບາດນີ້ເຮັດໃຫ້ມັນເປັນ ເຊາະ ເອົາມັນເປັນໜ້າ ແລ້ວກໍເຮັດເປັນໜານເດີ ບາດນີ້ເດີ. ນີ້ລວມມາເຖິງຄືເພິ່ນເຮັດແລ້ວມື້ວານນີ້ ນີ້ພີ່ນ້ອງນີ້ເນາະ ກໍພໍດີຊິເຮັດກວ້າງໆເຕີບໄປເນາະ. ສຽມຫຼຸດອອກເລີຍ. ມື້ນີ້ຊິໄດ້ພາຊຸມເພິ່ນຂຸດໜານພີ່ນ້ອງ ເຂົາວ່າເຊາະຕົວນີ້ແລ້ວ ມື້ນີ້ເຮັດໜານເນາະ. ດຽວຊິມາຊ່ອຍນ້ອງໆເພິ່ນເຮັດໜານພີ່ນ້ອງ ທາງບໍ່ຫຼ້າ. ເປັນໃດອັນ ຫຼັກຮົ້ວພໍແລ້ວບໍ່? ຫຼາຍເຕີບໄດ໋ພີ່ນ້ອງນີ້ ຫຼັກຮົ້ວເພິ່ນນີ້ກໍຫຼາຍເຕີບເນາະນີ້. ເດັກໆເພິ່ນກໍຊ່ອຍກັນຂະໜາດເລີຍ. ນີ້ເນາະພີ່ນ້ອງ ຊຸມເພິ່ນກໍເຮັດຕິດກັບເຮືອນນ້ອງໄກ່ທອງນີ້ແຫຼະພີ່ນ້ອງເນາະ. ພໍດີທາງເຮືອນນ້ອງໄກ່ທອງນີ້ຊິໄດ້ຍ້າຍອອກພາຍໃນມື້ອື່ນເນາະ. ຊຸມເພິ່ນເກັບພື້ນເກັບຫຍັງຮຽບຮ້ອຍແລ້ວ ເພາະວ່າຊຸມເພິ່ນມີທີ່ມີທາງແລ້ວເນາະ. ຊຸມເພິ່ນກໍຊິໄດ້ຍ້າຍອອກແລ້ວມື້ນີ້ພີ່ນ້ອງເອີຍເນາະ. ຖືວ່າຍ້າຍໄປເຮັດຢູ່ບ່ອນດິນຊື້ໃໝ່ແລ້ວເນາະພີ່ນ້ອງ ທາງນ້ອງໄກ່ທອງກະ ບໍ່ຫຼ້າກະຊິສົມທົບຊື້ສັງກະສີໃຫ້ເພິ່ນໝົດເລີຍ. ອັນນ່າ ຖ້າສົມມຸດເອົາແປ້ນໂຕນີ້ແຫຼະ ໄມ້ເກົ່ານີ້ແຫຼະ ໄປຕອກເຮັດໂຄງຫຼັງຄາ ຫຼືອີ່ຫຍັງກໍໄດ້ເນາະພີ່ນ້ອງເນາະ. ແຕ່ວ່າລະກະ ອັນຍັງມີງົບທີ່ເຫຼືອຢູ່ລ້ານໜຶ່ງເນາະພີ່ນ້ອງເນາະ 1,100,000 ເນາະພີ່ນ້ອງເນາະ. ກໍຊິໄດ້ອັນສົມທົບເຂົ້າໄປໃນການອັນເຮັດກະຕ໊ອບຊຸມເພິ່ນເນາະ. ກໍເປັນຈຸດປະສົງຂອງທາງເອື້ອຍອ້າຍເພິ່ນເນາະ ຈາກທາງອາເມລິກາພີ່ນ້ອງເອີຍເນາະ. ອັນນ່າ ເຮັດໂຄງວັດ ອັນບ່ອນຢູ່ບ່ອນອາໄສຊົ່ວຄາວເນາະພີ່ນ້ອງເນາະ. ແລ້ວກະເພິ່ນກໍສົມທົບເຂົ້າໄປ ອັນນ່າ ຊື້ດິນເນາະ 3 ລ້ານກີບເນາະ ກໍງົບປະມານເພິ່ນກໍພໍດີ 200 ໂດລາເນາະ. ອີກ 100 ໜຶ່ງກໍຊິພານ້ອງເພິ່ນໄປຊື້ອັນອາຫານການກິນພີ່ນ້ອງເອີຍ ມື້ນີ້ເນາະ. ທາງອັນຂ ອບຄົວນ້ອງໄກ່ທອງເນາະ ພີ່ນ້ອງເນາະ. ນີ້ ເດັກໆເພິ່ນກະ ທັງນ້ອງລິນດາ ກັນຍາກະ ຖ້າແລ້ວຕອນນີ້ບ່າວຫຼ້າກະຊິພານ້ອງໆໄປຫາຊື້ເບ້ຍຜັກ ໃຫ້ເພິ່ນຂຸດນານເສັດແລ້ວກະຊິໄດ້ຂຸດລະຄົວເລີຍ. ນີ້ ລະວັງສັບມືກັນເດີລູກເດີ ເຮັດດີໆເດີ ເຊາະອອກ. ກັນຍາ ເອີ ກິນເຂົ້າແລ້ວບໍ່ຕອນເຊົ້ານີ້? ພາກັນກິນ ແລ້ວ ພາກັນກິນເຂົ້າກັບຫຍັງ? ກິນ ກິນກັບຫຍັງ? ໄຂ່. ຂຽດ. ຍັງບໍ່ໄດ້ກິນ. ເອົ້າ ລືມແລ້ວບາດນີ້ ລືມກິນເຂົ້າແລ້ວບາດນີ້. ຍັງ ພໍໄດ້ກິນເຂົ້າເຊົ້າ. ຍັງ ນ້ອງນ້ອຍເດ້ສະ? ເອີ ບໍ່ທັນກິນ ຕອນນີ້ກິນແລ້ວ ກິນອາກາດບໍ່? ຍັງ ຍັງ. ເອີ ລືມບໍ່ນີ້? ຫຼົງອະ ລະເມີບໍ່? ບໍ່ ຄິດວ່າກິນແລ້ວ. ອໍ ຄິດວ່າກິນເຂົ້າແລ້ວ. ໂດຍ ນັ້ນແຫຼະ ລະເມີ ກຳລັງນອນຢູ່. ເອີ ບໍ່ແມ່ນນະ. ກຳລັງນອນຢູ່ເນາະ ກິນແລ້ວອະ. ສະຫຼຸບຍັງບໍ່ທັນໄດ້ກິນເຂົ້າເນາະ. ປ້າເພິ່ນກຳລັງປີ້ງຂຽດຢູ່ພີ່ນ້ອງເນາະ. ສົງໄສຊິໄດ້ກິນປີ້ງຂຽດມື້ນີ້. ປີ້ງອີ່ຫຍັງນະ? ຂຽດນີ້ຂອງອາໂຈະບໍ່? ປີ້ງຂຽດກັບປີ້ງຂຽດ ບໍ່ແມ່ນອາໂຈະ. ອາໂຈະນີ້ຄືກົບບໍ່? ຂຽດນີ້ຮ້ອງຫຍັງ ພາສາເຈົ້າ? ກວດ ກວດ ກວດຈະລອງ ກວດຈະລອງ. ຮະ? ກວດຈະລາ ກວດຈະລອງ ຫຼື ກວດຈະລາ? ກວດ ກວດຊາ ກວດສະລໍ. ໂອ້ ເນາະ ເພິ່ນຊິໄດ້ກິນປີ້ງຂວດມື້ນີ້. ຂວດ ຂວດນ້ຳດື່ມເຮົານີ້ບໍ່? ຂວດຄືຂຽດຫັ້ນເນາະ. ເອີ ຂຽດເພິ່ນວ່າເນາະ. ໂອເຄ ເລະເຍຕະ ເລະເຍຕະ. ພີ່ນ້ອງ ພີ່ນ້ອງເອີຍ ອັນຊິເຮັດຮອດໃສນີ້ ລິນດາ? ຊິເຮັດຮອດໃສ? ກະເຮັດສີໃຫຍ່ໆນີ້ເນາະ ພຸ້ນ ຕົກໄປພຸ້ນ. ກະໃຫ້ມັນໄດ້ປະມານຫ້າຫົກນານເດີ ນານອັນໝາກຖົ່ວ ນານໝາກແຕງເຮົາແດ່ ນານຜັກກາດ ຜັກອັນນະ. ເອີ ນີ້ ລະວັງເຊາະມືກັນເດີ ລະວັງເດີ. ອ້າວ ພີ່ນ້ອງເອີຍເນາະ ເດັກໆເພິ່ນແລ້ວນີ້ ຊິໄປໃສບໍ່ ບາງກີ້ນີ້ເຈົ້າວ່າ? ຊິໄປຫາດອກໄມ້ ດອກໄມ້ ຊິໄປຫາດອກໄມ້ ໄປຫາໜໍ່ໄມ້ ຊິໄປຫາໜໍ່ໄມ້. ໂອ້ ຄືໄປຫາດອກໄມ້ ພີ່ນ້ອງ. ຊິໄປດຽວນີ້ບໍ່? ໂດຍ ຮະ? ຊິໄປດຽວນີ້ ຊິພາກັນໄປຫາໜໍ່ໄມ້ບໍ່ລູກ? ໂດຍ ບໍ່ນ້ອຍ. ເອີ ໄປຫາອາບັງ. ໂອ້ ຊິມາແກງກິນຕອນທ່ຽງບໍ່? ແກງກິນຕອນເຊົ້ານີ້ແຫຼະ ຕອນເຊົ້າ ແຕ່ບໍ່ທັນໄດ້ກິນເຂົ້າ ບໍ່ມີອາຫານ ບໍ່ມີອາຫານ ພີ່ນ້ອງເອີຍ. ຊິໄປຫາອາບັງເພິ່ນວ່າ ອາບັງ ບໍ່ມີອາຫານ. ເອີ ເອົາ ພີ່ນ້ອງເອີຍ ນ້ອງໆເພິ່ນກະເຮັດນີ້ແລ້ວ ຊຸມເພິ່ນຊິພາກັນໄປຫາໜໍ່ໄມ້ ພີ່ນ້ອງເອີຍ. ຊິໄປເບິດນີ້ບໍ່? ເອົາ ຍັງໜ້ອຍດຽວໜຶ່ງ ເຊາະໃຫ້ມັນແລ້ວກ່ອນ ຈັ່ງໄປ. ເອີ ພໍດີເດ້ ນີ້ດິນໂຕນີ້ດຳໆ ພີ່ນ້ອງນີ້ ປູກຜັກນີ້ເປັນຂະໜາດໃດນີ້ ດິນໂຕນີ້ເນາະ. ມານະ ມານະ ມານະ. ອັນນ່າ ທາງອັນນ້ອງຜູ້ຊາຍເພິ່ນນີ້ກໍທຸ່ມເທຂະໜາດ ພີ່ນ້ອງ ເກືອບເລີຍ ນັ່ງຄາຕະໝອດເລີຍ. ນັ່ງຄາຕະໝອດເລີຍນີ້. ໄປຫາໜໍ່ໄມ້ນີ້ ໄປຫາບ່ອນໃດນີ້? ໄປຫາບ່ອນໃໝ່ ຫຼືວ່າບ່ອນເກົ່າເຮົາເຄີຍໄປຫາຫາ? ບ່ອນໃໝ່. ບ່ອນໃໝ່. ໄປຊະ ຫຼືວ່າເຮົາຊິໄປຫາໜໍ່ໄມ້ກ່ອນ ມັນຊິສວຍ. ໄປບໍ່? ໄປ ພີ່ນ້ອງຊິຕິດຕາມເພິ່ນໄປຫາໜໍ່ໄມ້ ສັກພັກໜຶ່ງເນາະ. ເອົ້າ ໂອເຄ ໄປ ໄປລູກ ຍ່າງ ເອົາໄວ້ກ່ອນສຸດທ້າຍນີ້. ເອົາ ໃຈເຢັນ ໃຈເຢັນ ນ້ອງນ້ອຍ. ພີ່ນ້ອງເອີຍ ເອົາ ໂອເຄ ຊິໃຫ້ທຸກຄົນໄປຫາໜໍ່ໄມ້ກ່ອນເນາະ. ຄລິບນີ້ວາລາກະຊິໄດ້ຈົບລົງກ່ອນເນາະລະ. ເອີ ພີ່ນ້ອງເອີຍ ຊິຕິດຕາມເພິ່ນໄປຫາໜໍ່ໄມ້ເນາະ. ຮອບໜ້າຈັ່ງຊິອັນນັ້ນກ່ອນ ພີ່ນ້ອງເອີຍເນາະ ຈັ່ງຊິພາເພິ່ນມາເຮັດຮົ້ວ. ພີ່ນ້ອງເອີຍ ໂອເຄ ພີ່ນ້ອງເອີຍ ຄລິບນີ້ກະຊິໄດ້ຈົບລົງກ່ອນເນາະ ພີ່ນ້ອງເນາະ. ຊິພານ້ອງໆ ຫຼືວ່າຊິໄປຕິດຕາມນ້ອງໆເພິ່ນໄປຫາໜໍ່ໄມ້ ເພິ່ນຊິພາໄປຫາບ່ອນໃໝ່ມື້ນີ້ເນາະ. ເອົາ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງ ເດັກໆເພິ່ນຊິພາເຂົ້າປ່າຫາຢູ່ຫາກິນອີກທີໜຶ່ງພີ່ນ້ອງເອີຍເນາະ. ພຸ້ນ ທາງບ່າວພອນກະມາແລ້ວພີ່ນ້ອງພຸ້ນ. ເອົາ ໂອເຄພີ່ນ້ອງ ຝາກໄປຕິດຕາມຄລິບຕອນຕໍ່ໄປ. ຄລິບນີ້ກະຊິໄດ້ຂໍລ່ຳລາຈົບຄລິບກ່ອນເນາະ ແຕ່ພຽງເທົ່ານີ້ ພໍ້ກັນໃໝ່ຄລິບໜ້າພີ່ນ້ອງ. ໂອ້ ເພິ່ນຊິໄປຫາໜໍ່ໄມ້ໜໍ່ຕອກຕໍ່ເລີຍນີ້ພີ່ນ້ອງເອີຍ. ໂອເຄພີ່ນ້ອງ ພໍ້ກັນໃໝ່ຄລິບໜ້າ ບາຍບາຍ.